ຮີດຄອງປະເພນີອັນເກົ່າແກ່ຂອງຊາວນະຄອນຫຼວງວຽງຈັນ ທີ່ໄດ້ປະຕິບັດສືບທອດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ, ໂດຍສະເພາະການເຮັດບຸນຢູ່ວັດສີເມືອງ ແລ້ວຕໍ່ໃສ່ບຸນທາດຫຼວງ. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ຕາມປະເພນີທີ່ເຄີຍປະຕິບັດກັນມາແຕ່ອະດີດຈົນເຖິງປັດຈຸບັນ, ບຸນພະທາດຫຼວງແມ່ນເລີ່ມຕັ້ງຕົ້ນຢູ່ວັດສີເມືອງໃນເມື່ອກ່ອນ, ມື້ຂຶ້ນ 13 ຄ່ຳ ເດືອນ 12 ລາວ, ເຊິ່ງຕອນເຊົ້າມີພິທີຖວາຍເຄື່ອງສະເຫວີຍແດ່ມະເຫສັກຫຼັກເມືອງ. ຕອນບ່າຍເວລາ 13 ໂມງ ແມ່ນມີການແຫ່ຜາສາດເຜິ້ງຈາກແຕ່ລະເມືອງແຕ່ລະບ້ານ ແລະ ພໍ່ແມ່ປະຊາຊົນຜູ້ໃຈບຸນທັງຫຼາຍມາສູ່ວັດສີເມືອງ. ເມື່ອຕົກຮອດເວລາ 16 ໂມງ ມີພິທີສູດປະລິດຕະມົງຄຸນ. ຕອນກາງຄືນມີການຄົບງັນດ້ວຍມະຫໍລະສົບ ແລະ ຮັບການບໍລິຈາກທານຂອງມວນຊົນທີ່ມາຮ່ວມບຸນ. ພໍຮອດເວລາ 7 ໂມງເຊົ້າຂອງມື້ຂຶ້ນ 14 ຄ່ຳ ເດືອນ 12 ລາວ ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ. ຕອນບ່າຍເວລາ 13 ໂມງ ກໍພາກັນແຫ່ຜາສາດເຜິ້ງເຂົ້າສູ່ພະທາດຫຼວງ. ເວລາຕອນຄ່ຳມີພິທີວຽນທຽນຢູ່ວັດສີເມືອງ. ສຳລັບການເຮັດບຸນຢູ່ວັດສີເມືອງນີ້ ເພື່ອເປັນການຂອບໄຂວ່ເຈົ້າບ້ານເຈົ້າເມືອງວ່າ 1 ປີຜ່ານມາ ບ້ານເມືອງ ແລະ ປະຊາຊົນໄດ້ຢູ່ເຢັນເປັນສຸກ, ພ້ອມແລ້ວທີ່ຈະເຮັດບຸນນະມັດສະການພະທາດຫຼວງຕາມຮີດຄອງປະເພນີ. ວັດສີເມືອງເປັນວັດເກົ່າແກ່ທີ່ມີຄວາມສຳຄັນມາແຕ່ດົນນານ, ເພາະເຊື່ອວ່າເປັນທີ່ຕັ້ງເສົາຫຼັກບ້ານຫຼັກເມືອງ, ເຊິ່ງຄົນລາວເອີ້ນວ່າເສົາແຮກ ຫຼື ເສົາຂວັນ. ຍ້ອນວ່າກ່ອນຈະສ້າງບ້ານ ຫຼື ເມືອງ ຕ້ອງມີການປັກຫຼັກໝາຍເຂດແດນ. ພ້ອມນີ້ວັດສີເມືອງກໍແມ່ນວັດໜຶ່ງທີ່ພະເຈົ້າໄຊຍະເສດຖາໄດ້ບູລະນະຂຶ້ນໃນປີ ຄ.ສ. 1566 ພ້ອມກັບພະທາດຫຼວງ ແລະ ວັດສຳຄັນອື່ນໆໃນນະຄອນຫຼວງວຽງຈັນ.